ສອງວິທີຈື່ຄຳສັບພາສາເກົາຫຼີເນາະ. ວິທີທີໜຶ່ງກໍຄືເຮົາຕ້ອງໄດ້ຈັດໝວດໝູ່ຄຳສັບໃຫ້ເປັນລະບຽບເນາະ, ເຊັ່ນວ່າຄຳສັບຄຳກຳມະໄວ້ຕ່າງຫາກ, ຄຳສັບຄຳຄຸນນາມໄວ້ຕ່າງຫາກ, ແລ້ວກໍຄຳສັບກ່ຽວກັບສະຖານທີ່ໄວ້ຕ່າງຫາກເນາະ. ອາດຈະຂຽນຄຳສັບທີ່ກ່ຽວຂ້ອງກັບທະນາຄານຈັ່ງຊີ້ເນາະ ຫຼືວ່າອາດຈະເປັນອາກາດຈັ່ງຊີ້ເນາະ, ເຮົາກໍແຍກໄວ້ຕ່າງຫາກເນາະ, ກໍບໍ່ໃຫ້ຂຽນຫຼາຍ ແຕ່ວ່າຂຽນແຍກຈັ່ງຊີ້ຈັກ 10 ຄຳສັບຈັ່ງຊີ້ໃຫ້ເຮົາຈື່ກ່ອນເນາະ. ຕົວທີສອງມາກໍຄືເຮົາຕ້ອງເອົາຄຳສັບນັ້ນໄປສ້າງເປັນປະໂຫຍກຄຳເວົ້າເນາະ ໃນການໃຊ້ໃນຊີວິດປະຈຳວັນ ຫຼືວ່າເຮົາແຕ່ງດ້ວຍຕົວເອງເນາະ. ຍົກຕົວຢ່າງເຊັ່ນວ່າ ແບບວ່າປຶ້ມຈັ່ງຊີ້ເນາະ ກໍເປັນປຶ້ມບັນທຶກເນາະ ກົງເຊັກເນາະ ກົງເຊັກອີ ໂນມູເຢປໍໂຢ ກົງເຊັກອີ ຊິນກູຮັນເຕ ພາທັດໂຊໂຢ ແບບນີ້ເນາະ. ຫຼືວ່າ ອີກົງເຊັກນ ເນອິລ ຊິນກູຮັນເຕ ໂພເນຣຽວໂກເຮໂຢ ແບບນີ້ເນາະ, ເຮົາເອົາມາສ້າງເປັນປະໂຫຍກສັ້ນໆແບບນີ້ເນາະ. ຫຼືວ່າອາດຈະເປັນຄຳສັບອື່ນ ເຊັ່ນວ່າ ໂມຈາ ໝວກເນາະ ເນອິລ ນາຊິກາ ໂທວາໂຊ ຄື ພາເກ ນາຄາມຽນ ໂມຈາຣຶ ກົກ ໂຊຢາເຕໂຢ ແບບນີ້ເນາະ. ຄັນວ່າເຮົາເອົາມາສ້າງເປັນປະໂຫຍກແບບນີ້ ເຮົາຈະຈື່ໄດ້ໄວ ແລ້ວກໍເວລາທີ່ເຮົາໄປພົບຄົນເກົາຫຼີຕົວຈິງຈັ່ງຊີ້ເນາະ ເຮົາຈະສາມາດເວົ້າກັບເຂົາໄດ້ເນາະ. ຈະເຮັດໃຫ້ເຮົາຈື່ໄດ້ງ່າຍ ແລ້ວກໍຮູ້ຈັກວິທີໃນການເວົ້າກັບຄົນເກົາຫຼີໄດ້ເນາະ.